ພະເຈົ້າ ວັນນີ້ພວກເຮົາເຂົ້າມາໃນທີ່ນີ້ດ້ວຍສຸດກຳລັງ ສຸດຈິດໃຈ ພະເຈົ້າຂ້າ ເຮົາຂໍຍົກຫົວໃຈຂອງເຮົາຂຶ້ນສູງເໜືອທຸກບັນຫາ ທຸກໆສິ່ງທີ່ເຂົ້າມາກະທົບໃນຊີວິດຂອງພວກເຮົາ. ພະເຈົ້າຂ້າ ຂໍເຊີນເຈົ້າກະສັດລົງມາທີ່ນີ້ ພະເຈົ້າຂ້າ ໃນທີ່ນີ້ພວກເຮົາຮ້ອງຫາພະອົງ ພວກເຮົາໃນທີ່ນີ້ລໍຄອຍພະອົງ ເພາະພະອົງເປັນພະເຈົ້າ ຂອງຂ້າ ຈິດວິນຍານຂ້າກະຫາຍຫາພະອົງ ຂ້າໄດ້ເຫັນພະອົງໃນສັນຊານນະມັດສະການ ເຫັນລິດທານຸພາບ ແລະ ພະສິລິພະອົງ. ພະເຈົ້າ ພະອົງເປັນພະເຈົ້າ ພະອົງເປັນພະເຈົ້າຂອງຂ້າ ຈິດວິນຍານຂ້າກະຫາຍຫາພະອົງ ຂ້າໄດ້ເຫັນພະອົງໃນສັນຊານນະມັດ ເຖິງແມ້ຊີວິດຂອງພວກລູກຈະເຈີບັນຫາ ແຕ່ພະອົງຈະປ່ຽນແປງຊີວິດຂອງພວກລູກ. ຂໍພະອົງເຂົ້າມາປ່ຽນແປງຊີວິດຂອງພວກລູກ ແລະ ຂໍໃກ້ພະອົງ ພະເຈົ້າຂ້າ. ໃນເວລາທີ່ພວກລູກເຈີບັນຫາ ພະອົງທ່ານ ພະອົງຂໍຊົງນຳພວກລູກເຂົ້າໃກ້ພະອົງ. ໃນເວລາທີ່ຂ້າຫຼົງໄປຈາກທາງແສນໄກ ໃນເວລາທີ່ດຽວດາຍມັນກໍເລືອນຫາຍໄປ ກໍຍັງມີພະເຢຊູຢູ່ບໍ່ໄກ. ກັບມາເດີ ກັບມາຫາທາງພະອົງ ຂໍຝາກຊີວິດໄວ້ ຈະບໍ່ຫັນໄປທາງເດີມ ນັບແຕ່ວັນນີ້ໄປ. ກັບມາເດີນທາງພະອົງ ເຮັດດ້ວຍຄວາມເຕັມໃຈ ບໍ່ຕ້ອງການ ບໍ່ຢາກເປັນເໝືອນເດີມ. ໃຫ້ພະເຢຊູປ່ຽນຊີວິດ ພວກພະອົງຊົງຊ່ວຍໄດ້ ເຊື່ອໃນຄວາມຮັກ ແລະ ສົ່ງທ້າຍເຮົາ. ໃຫ້ພະເຢຊູປ່ຽນຊີວິດ ທຸກເວລາ ແລະ ທຸກວັນ ຂ້າຂໍຕິດຕາມ ເປັນໄປໃນພະອົງ ແລະ ຈະບໍ່ເປັນເໝືອນຄົນເດີມ. ຊີວິດໄວ້ ຈະບໍ່ຫັນໄປທາງເດີມ ນັບແຕ່ວັນນີ້ໄປ ກັບມາຫາທາງພະອົງ ເຮັດດ້ວຍຄວາມເຕັມໃຈ ບໍ່ຕ້ອງການ ບໍ່ຢາກເປັນເໝືອນເດີມ. ໃຫ້ພະເຢຊູປ່ຽນຊີວິດ ພວກເຮົາຊົງຊ່ວຍໄດ້ ເຊື່ອໃນຄວາມຮັກ ແລະ ສົ່ງທ້າຍເຮົາ. ໃຫ້ພະເຢຊູປ່ຽນຊີວິດ ທຸກເວລາ ແລະ ທຸກວັນ ຂ້າຂໍຕິດຕາມ ເປັນໄປໃນພະອົງ ແລະ ຈະບໍ່ເປັນເໝືອນຄົນເດີມ. ໃຫ້ພະເຢຊູປ່ຽນຊີວິດ ພວກເຮົາຊົງຊ່ວຍໄດ້ ເຊື່ອໃນຄວາມຮັກ ແລະ ສົ່ງທ້າຍເຮົາ. ໃຫ້ພະເຢຊູປ່ຽນຊີວິດ ທຸກເວລາ ແລະ ທຸກວັນ ຂ້າຂໍຕິດຕາມ ເປັນໄປໃນພະອົງ ແລະ ຈະບໍ່ເປັນເໝືອນຄົນເດີມ. ເອົາ ບັດນີ້ຂໍເຊີນຜູ້ຮັບໃຊ້ ອຳໄພ ພັນທະສິດ ອະທິຖານ. ຂໍພີ່ນ້ອງມາຮ່ວມໃຈກັນອະທິຖານ. ສາທຸການແດ່ພະເຈົ້າພະບິດາ ພະບຸດພະວິນຍານບໍລິສຸດ, ຂອບຄຸນພະອົງສຳລັບພະພອນຄວາມຮັກອັນຍິ່ງໃຫຍ່ຂອງພະເຈົ້າທີ່ມາໃນຊີວິດຂອງພະອົງວັນນີ້. ລູກຂອງພະອົງເຂົ້າມາໃນວິຫານສັກສິດບໍລິສຸດ ເພື່ອໃນການທີ່ຈະສັນລະເສີນພະອົງ, ເພື່ອໃນການທີ່ຈະຍົກຍໍ ແລະ ນະມັດສະການເທີດທູນ ແລະ ຢຳເກງພະນາມຂອງອົງພະເຢຊູເຈົ້າ. ພະອົງເຈົ້າຂ້າ, ໃນນາມພະເຢຊູຊົງກຳຈັດສິ່ງຊົ່ວຮ້າຍ, ວິນຍານຊົ່ວຕ່າງໆ ບໍ່ມີສິດທີ່ຈະລົບກວນຄວາມໂສກເສົ້າເສຍໃຈ. ສັ່ງອອກໄປໃນນາມພະເຢຊູ. ຂໍໃຫ້ເຕັມດ້ວຍຄວາມຊື່ນຊົມຍິນດີ, ເຕັມດ້ວຍລິດເດດ ແລະ ການເຈີມທີ່ມາຈາກພະວິນຍານບໍລິສຸດຂອງພະອົງທີ່ຈະເຈີມທຸກຄົນທີ່ມານະມັດສະການພະອົງເຈົ້າ, ນະມັດສະການພະອົງໂດຍຈິດວິນຍານ ແລະ ຄວາມຈິງ, ເພາະພະອົງຊົງເປັນວິນຍານ. ສະນັ້ນ ຜູ້ທີ່ຈະສະແຫວງຫາພະອົງນັ້ນ ຕ້ອງສະແຫວງຫາ ແລະ ນະມັດສະການພະອົງໂດຍຈິດວິນຍານ ແລະ ຄວາມຈິງ. ລູກຈຶ່ງອະທິຖານ ຂອບພະຄຸນ ມອບຊົ່ວໂມງການນະມັດສະການຕໍ່ໄປໃນພະນາມພະເຢຊູຄຣິດ. ເອເມນ. ພີ່ນ້ອງນັ່ງລົງ.